ຢືນຕິດໆກັນແມ. ຢືນຕິດກັນແມ ຢ່າມາ ຢ່າມາ ມານີ້ ຄົນນ້ອຍຢູ່ທາງນີ້ ຢ່າມານີ້ນະ ນີ້ ມາ. ເອີ ເບິ່ງນີ້ແຫຼະ. ໄປ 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 ໄປນະ ໂອ້ຍ ເຈົ້າມາເອົາປີໃໝ່ ເຈົ້າ ໄປສູ່ໃສ ນະ ໂຊນະ. ເອົາເຊືອກຟາງລັດເລີຍແມ່ ໝ່ອງນັ້ນນະ ຂະໜາດເຊືອກຟາງລັດເລີຍ ໝ່ອງນັ້ນນະ. ອະນຸສາວະລີ ປະຕູຊາຍເດີ. ໄປບໍ່? ບໍ່ເອົາຫອກນະ. ໄປ. ကျောင်းကလေး ပြမူတောင်းပါလေ။ အမူဆိုင်နေ စီစဉ်ပါလေ။ ကျောင်းကလေး နေ ໄປນະ ເຂົ້າເທື່ອ. ເລີໝູຂອງນອກ ເລີໝູດີໄຊ ໄປໃສ ຈົງກຸກ ອັນນັ້ນຈົງກຸກ. ນີ້ຈະຊິເຂົ້າຕູ້ຄົນເອີຍ ສົ່ງມາຕູ້ເລີຍ ສົ່ງເງິນໄດ້ຢູ່ທີ່ຈະໄດ້ສົ່ງເງິນສົ່ງ ລູກກໍເອົາໄປໂດນ ໄປເຈອີໂດນ ອີໂດນ ສົ່ງເງິນ. ອັນນີ້ພວກໄປເທື່ອ. ໄປ ມິ ມິ. ເອີ ຂອງພີ່ເດ້ແມ່. ລາວມັກ ລາວຄືບໍ່? ບິ ໂອເຄເວີຍ. ເອີ. ຈົວະ. ເອົາອີສີ ດຽວ. Mu le to ni chong le. Ei ma chi a. Kia này nó là lái kia đấy. Cho đây mừng chiều nó. Cho nên chống trả ơi. Nâng mà chống thịt kia. Không rồi cho đi già thế. Ừ. Gì nữa? Sai sao dùng chả. Chúng tôi kêu cho. Chúng tôi cảm ơn đủ đi cho. Sao thì chúng tôi chống được tôi là. Ni chong kơ liu. Chỉ cho gà khó khó chúng ta, nhưng mà chúng ta sẽ khó ta thế. Tôi là một cái chống cự. Tôi chỉ có một, chỉ có con đi. ນີ້ ຈັບມືແມ່. ລູກຊົ່ວມິວສິກເດີ. ໄປ ໄປຕໍ່ ແນ່ນອນ. Lawv tsis yog cov txhua hnub, lawv cov hnub vas xaum vas thiv thiab. Hnub no yog pis thaib pis ces lawv thiaj tso li no xwb os. Hnub lawv hauj lwm ces lawv tsis tso. ສະບາຍດີບັນດາທ່ານທີ່ເຄົາລົບ. ສຳລັບເວທີຂອງພວກເຮົາ ອີກຈັກໜ່ອຍກໍຈະໄດ້ເລີ່ມຂຶ້ນສຳລັບການສະແດງສິລະປະວັດທະນະທຳ ໃນໂອກາດທີ່ພວກເຮົານັ້ນໄດ້ມາຄົບງັນກັນເພື່ອກະກຽມນັບຖອຍຫຼັງສົ່ງທ້າຍປີ 2023 ແລະ ກະກຽມໃນການຕ້ອນຮັບປີໃໝ່ປີ ຄ.ສ. 2024 ທີ່ບໍ່ພໍເທົ່າໃດຊົ່ວໂມງຂ້າງໜ້ານີ້ກໍຈະມາເຖິງແລ້ວ. ເຊິ່ງປັດຈຸບັນນີ້ບັນດາທ່ານກໍກຳລັງກະກຽມເພື່ອຈະໄດ້ມາຮ່ວມກັນນັບຖອຍຫຼັງເປັນຄັ້ງປະຫວັດສາດທີ່ພວກເຮົານັ້ນໄດ້ຈັດຂຶ້ນຢູ່ທີ່ປະຕູໄຊແຫ່ງນີ້ ທີ່ເປັນສັນຍະລັກຂອງນະຄອນຫຼວງວຽງຈັນ ກໍຄືສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົາ. ສະນັ້ນ ໃນທ່າມກາງບັນຍາກາດຂອງຄວາມອົບອຸ່ນ, ຄວາມປື້ມປີຕິຍິນດີ, ໂດຍສະເພາະກໍແມ່ນທ່າມກາງບັນຍາກາດຂອງການສົ່ງຄວາມສຸກ, ຄວາມໂຊກດີ, ມັ່ງຄັ່ງ, ລ່ຳລວຍ, ເຂັ້ມແຂງ ແລະ ທີ່ສຳຄັນກໍແມ່ນ ພ້ອມພາກັນເພີ່ມພູນຄູນສ້າງ, ສ້າງສາ ແລະ ພັດທະນາປະເທດຊາດບ້ານເມືອງຂອງພວກເຮົາ. ແລະ ໃນມື້ນີ້ ພວກເຮົາກໍໄດ້ມາຢູ່ທີ່ສະຖານທີ່ປະຕູໄຊ ດັ່ງທີ່ບັນດາທ່ານນັ້ນໄດ້ຮັບຊາບ, ໂດຍສະເພາະກໍແມ່ນການກະກຽມເພື່ອຈະໄດ້ຮັບຊົມການສະແດງສິລະປະວັດທະນະທຳ ລວມໄປເຖິງການແຈກຂອງຂວັນ. ສະນັ້ນ ອີກຈັກໜ່ອຍພວກເຮົາກໍຈະມາລຸ້ນນຳກັນວ່າ ໃຜຈະເປັນຜູ້ໂຊກດີ, ລວມເຖິງການຮັບຊົມການສະແດງສິລະປະວັດທະນະທຳ ແລະ ພ້ອມດຽວກັນນັ້ນ ບັນດາທ່ານກໍຍັງຈະໄດ້ຮັບຟັງ ແລະ ຮັບຊົມ ໂດຍສະເພາະກໍແມ່ນນັກຮ້ອງສຽງດີຂອງນະຄອນຫຼວງວຽງຈັນ ທີ່ໄດ້ຜ່ານການຄັດເລືອກມາເປັນທີ່ຮຽບຮ້ອຍແລ້ວ ແລະ ມື້ນີ້ກໍຈະໄດ້ນຳເອົາຜົນງານຂອງຜູ້ທີ່ໄດ້ຮັບລາງວັນຊະນະເລີດ ແລະ ລາງວັນຕ່າງໆ ໄດ້ນຳມາມອບຢູ່ທີ່ເວທີຂອງພວກເຮົາ ແລະ ທີ່ສຳຄັນບັນດາທ່ານນັ້ນກໍຈະໄດ້ຮັບຊົມການສະແດງຂອງພວກເຮົາທີ່ສຸດແສນ ໄປເນາະ ໄປຕໍ່ ໄປຕໍ່ມາເລີຍກໍໄດ້ ໄປຕໍ່. ແລະ ທີ່ສຳຄັນກໍແມ່ນໄດ້ມາຮ່ວມກັບທີມງານຂອງຊັນໂກ້ເນາະ ວ່າເປັນມືອາຊີບໃນການຈັດງານ ລວມໄປເຖິງຄວາມພູມໃຈຂອງພວກເຮົາທີ່ແຂກຂອງເວທີແຫ່ງນີ້ກໍແມ່ນໄດ້ຮັບການສະໜັບສະໜູນຈາກບໍລິສັດເດລາວຈຳກັດ. ສະນັ້ນກໍຂໍໃຫ້ທ່ານນັ້ນຮ່ວມກັນຮ່ວມຂຶ້ນຢ່າງເຕັມທີ່ກັບການຊົມງານຂອງສະຖານທີ່ແຫ່ງນີ້. ປະຊາສຳພັນຕື່ມເນາະ ບັນດາທ່ານສາມາດລົງທະບຽນເນາະ ລຽນແຖວລົງທະບຽນເພື່ອຮັບເອົາຄູປອງໝາຍເລກລຸ້ນລາງວັນ ອີກຈັກໜ່ອຍພວກເຮົາຈະມີການແຈກໂຊກໃຫ້ກັບບັນດາທ່ານຢູ່ ນະ ທີ່ນີ້. ໃຜຈະເປັນຜູ້ໂຊກດີທີ່ວ່າຈະໄດ້ຮັບລາງວັນ? ມີຫຼາຍລາງວັນເນາະ ເຊິ່ງມີລາງວັນໃດແດ່ ທາງຄະນະຮັບຜິດຊອບບອກວ່າເພິ່ນໄດ້ມີການຫໍ່ເປັນກ່ອງຂອງຂວັນໄວ້. ສະ ະນັ້ນພວກເຮົາກໍຍັງບໍ່ຮູ້ວ່າໃຜຈະເປັນຜູ້ໂຊກດີໄດ້ຮັບລາງວັນໃດ, ແຕ່ທີ່ແນ່ນອນກໍແມ່ນມີສິດລຸ້ນຮັບໝົດທຸກທ່ານເລີຍເນາະ, ໝົດທຸກທ່ານເລີຍ. ໃຜທີ່ໄປລົງທະບຽນແມ່ນມີສິດລຸ້ນຮັບລາງວັນເນາະ. ແລະ ພ້ອມດຽວກັນນັ້ນເນາະ ກໍຕ້ອງຂໍອະນຸຍາດແຈ້ງມາຍັງບັນດາສື່ມວນຊົນຂອງພວກເຮົາ, ຊຶ່ງກໍຕ້ອງຂໍອະນຸຍາດແຈ້ງໃຫ້ກັບບັນດາທ່ານໄດ້ຮັບຊາບ ສຳລັບການນຳພວກເຮົາ ເມື່ອການນຳເຂົ້າມາເນາະ ໃນການເກັບພາບ ຂໍໃຫ້ບັນດາທ່ານນັ້ນ ເນື່ອງຈາກວ່າພື້ນທີ່ຈຳກັດ, ສະນັ້ນ ຂໍໃຫ້ບັນດາທ່ານນັ້ນໄດ້ຫ່າງຈາກຊັ້ນຂອງພວກເຮົາ ປະມານ 3 ຫາ 4-5 ແມັດເນາະ ເພື່ອເຮັດໃຫ້ການຖ່າຍພາບຂອງພວກເຮົານັ້ນມີຄວາມສະດວກ, ເພາະເນື່ອງຈາກສະຖານທີ່ຂອງພວກເຮົາຈຳກັດໜ້ອຍໜຶ່ງ ກໍຕ້ອງຂໍອະນຸຍາດບັນດາທ່ານດ້ວຍ. ແລະ ກໍຂໍປະຊາສຳພັນຄືລົງທະບຽນເນາະ ລົງຮັບລາງວັນເດີເນາະ, ມີໂຕະລົງທະບຽນຢູ່ທາງດ້ານໜ້າຂອງເວທີ. ບັນດາທ່ານກໍສາມາດສອບຖາມຢູ່ທາງດ້ານໜ້າໄດ້ເລີຍວ່າເພິ່ນລົງທະບຽນຢູ່ບ່ອນໃດ ເພື່ອຮັບເອົາໝາຍເລກລຸ້ນຮັບເອົາລາງວັນເນາະ. ສະນັ້ນກໍຂໍໃຫ້ກະກຽມເພື່ອລຸ້ນລາງວັນນຳກັນວ່າໃຜຈະເປັນຜູ້ໂຊກດີເນາະ, ເຂົ້າລົງທະບຽນໄດ້ໝົດທຸກຄົນເລີຍ. ທີ່ຈະໄດ້ເລີ່ມຂຶ້ນໃນເວລາ 20 ໂມງເປັນຕົ້ນໄປ ແກ່ການຖ່າຍທອດສົດ. ສະນັ້ນທ່ານຜູ້ຊົມກໍກະກຽມຮັບຊົມໄດ້ໂດຍຜ່ານທາງມືຖືຂອງທ່ານ. ພວກເຮົາຈະໄລຟ໌ສົດຜ່ານທາງໂທລະພາບແຫ່ງຊາດລາວ ຊ່ອງ 1 ແລະ ຊ່ອງ 3 ລວມໄປເຖິງໂທລະພາບນະຄອນຫຼວງວຽງຈັນ ຫຼືວ່າ VTE 9 ແລະ ໃນໂອກາດນີ້ ຂໍສະແດງຄວາມຍິນດີຕ້ອນຮັບບັນດາທ່ານທີ່ນີ້ ເຂົ້າສູ່ງານທີ່ມີຄວາມສຳຄັນຂອງພວກເຮົາ ນັ້ນກໍຄືນະຄອນຫຼວງວຽງຈັນເຄົາດາວປະຈຳປີ 2023. Once again, I'm Spokesman Sierra Pet, and with my colleague Sunita Pimasong, welcome you to the Vientiane Countdown 2024.